ເຊັນສັນຍາຮ່ວມມືຜະລິດສະໜອງລູກໄກ່ ດັນກະສິກຳລາວ ຫຼຸດການນຳເຂົ້າແນວພັນ. ສະໜັບສະໜູນຂ່າວໂດຍ ເປັບຊີ. ສະມາຄົມທຸລະກິດກະສິກຳລາວ ໄດ້ຈັດພິທີລົງນາມສັນຍາຮ່ວມມື ໃນການຜະລິດ ແລະ ສະໜອງລູກໄກ່ນ້ອຍພັນໄຂ່, ລູກໄກ່ນ້ອຍພັນຊີ້ນ ແລະ ລູກໄກ່ລາດ ເພື່ອສະໜອງໃຫ້ບັນດາຜູ້ປະກອບການ ແລະ ກຸ່ມຜະລິດກະສິກຳພາຍໃນປະເທດ ເພື່ອນຳໄປລ້ຽງ ແລະ ກະຈາຍສູ່ທ້ອງຕະຫຼາດ. ພິທີດັ່ງກ່າວຈັດຂຶ້ນໃນວັນທີ 16 ກຸມພາ 2026 ທີ່ສະພາອຸດສາຫະກຳ ແລະ ການຄ້າແຫ່ງຊາດ, ໂດຍມີທ່ານ ບຸນທ່ຽງ ລັດຕະນະວົງ ປະທານສະມາຄົມທຸລະກິດກະສິກຳລາວ ເປັນປະທານໃນພິທີ, ພ້ອມດ້ວຍຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນທ່ຽງ ລັດຕະນະວົງ ກ່າວວ່າ, ການລົງນາມຮ່ວມມືໃນຄັ້ງນີ້ ມີຄວາມໝາຍສຳຄັນຕໍ່ການຂັບເຄື່ອນການຜະລິດພາຍໃນປະເທດ ເພື່ອຫຼຸດຜ່ອນການນຳເຂົ້າ ແລະ ສອດຄ່ອງກັບທິດຊີ້ນຳຂອງພັກ ແລະ ລັດຖະບານ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ປັດຈຸບັນ, ການຜະລິດລູກໄກ່ພາຍໃນຍັງບໍ່ພຽງພໍຕໍ່ຄວາມຕ້ອງການຂອງຕະຫຼາດ, ສົ່ງຜົນໃຫ້ຕ້ອງເພິ່ງພາການນຳເຂົ້າຈາກຕ່າງປະເທດເປັນຈຳນວນຫຼາຍ, ເຊິ່ງມີຄວາມສ່ຽງທາງດ້ານການຂົນສົ່ງ, ການຕາຍຂອງລູກໄກ່ ແລະ ຕົ້ນທຶນທີ່ສູງ. ດັ່ງນັ້ນ, ການຮ່ວມມືໃນຄັ້ງນີ້ຈຶ່ງເປັນກ້າວສຳຄັນໃນການພັດທະນາສາຍການຜະລິດລູກໄກ່ທີ່ມີຄຸນນະພາບ ແລະ ສາມາດສະໜອງໄດ້ຢ່າງຕໍ່ເນື່ອງ. ພາຍຫຼັງການເຊັນສັນຍາ, ສະມາຄົມຈະສາມາດຈັດລະບົບການຜະລິດ ແລະ ການລ້ຽງໄກ່ຢ່າງເປັນຂັ້ນຕອນ, ຕັ້ງແຕ່ຕົ້ນນ້ຳຮອດປາຍນ້ຳ, ເພື່ອພັດທະນາຕ່ອງໂສ້ສິນຄ້າກະສິກຳປະເພດໄກ່ ໃຫ້ມີຄວາມເຂັ້ມແຂງ ແລະ ຍືນຍົງ. ຖ້າສາມາດຜະລິດລູກໄກ່ພາຍໃນໄດ້, ຈະຊ່ວຍຫຼຸດຄວາມສ່ຽງຈາກການຂົນສົ່ງທາງໄກ ແລະ ຄວບຄຸມຄຸນນະພາບໄດ້ດີກວ່າ. ມັນຫຼຸດຕົ້ນທຶນ, ເພີ່ມກຳໄລໃຫ້ຊາວກະສິກອນທີ່ມີຜົນໂດຍກົງມາຈາກຕົ້ນທຶນ. ນີ້ຍັງເປັນການປູພື້ນຖານກະສິກຳທັນສະໄໝໃຫ້ເສດຖະກິດຂອງປະເທດເຮົາ. ໂດຍການຈັດລະບົບຕ່ອງໂສ້ການຜະລິດ, ການເຊັນສັນຍາສະໜອງລູກໄກ່ໃນຄັ້ງນີ້ ຈະປະກອບສ່ວນປັບປ່ຽນຈາກການລ້ຽງແບບກະຈັດກະຈາຍ ໄປສູ່ການຜະລິດແບບເປັນລະບົບ, ຖືເປັນບາດກ້າວສຳຄັນຂອງເສດຖະກິດເອກະລາດ, ສອດຄ່ອງກັບນະໂຍບາຍລັດໃນການສ້າງຄວາມກຸ້ມຕົນເອງດ້ານອາຫານ ແລະ ລາຍຮັບຂອງປະເທດ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.